ເອົາ ໃນເວທີກາງ ສະບາຍດີທຸກຄົນເນາະ ຕໍ່ຈາກຄລິບທີ່ແລ້ວເນາະ ບັດນີ້ ມາເບິ່ງບັນຍາກາດການ ປະທັບໃຈ ມ່ວນຊື່ນ ເພິ່ນສະແດງຢູ່ນີ້ເນາະ ເວທີຂ້າງຫຼັງນີ້ ດຽວໄປເບິ່ງບັນຍາກາດຈະເປັນຈັ່ງໃດ ຄົນແມ່ນຫຼາຍເລີຍມື້ນີ້ນະ ຫຼາຍໆ ຫຼາຍ ປະທັບໃຈໃນວັນ ຄ່ຳຄືນສຸດທ້າຍງານບຸນພະທາດຫຼວງວຽງຈັນ ຫຼາຍໆ ເຕັມແໜ້ນ ຢາກຈະເຫັນ ຢາກຈະມາສຳຜັດ ດັ່ງນັ້ນ ໄປເບິ່ງບັນຍາກາດ ຮີບມາຈັບຈອງບ່ອນນັ່ງກັນໄວ້ເນາະ ເພື່ອມາຕິດຕາມຮັບຊົມກັບກິດຈະກຳດີໆຂອງພວກເຮົາ ແລະ ພິເສດກໍຄືການສະແດງຂອງເຮົາໃນຄ່ຳຄືນນີ້ ມີການສະແດງສິລະປະ ທາງນັ້ນແຮ່ງຫຼາຍສຸດຄົນນະ ມານຳເອົາກອນຄຳກອນລຳ ບົດທີ່ມ່ວນໆ ໃນການສະແດງຟ້ອນທີ່ສຸດແສນປະທັບໃຈມາໃຫ້ແກ່ບັນດາທ່ານ ໄປຊອກບ່ອນນັ່ງກ່ອນ ການສະແດງທຳອິດຢູ່ທີ່ເວທີກາງຂອງພວກເຮົາແຫ່ງນີ້ ຈະເລີ່ມຕົ້ນດ້ວຍການສະແດງຟ້ອນທີ່ມີຊື່ວ່າ ຍິນດີຕ້ອນຮັບ ຊຶ່ງສະແດງໂດຍຮວມຄູ່ຍິງຊາຍ ໂອ້ ເພິ່ນກຳລັງຈະຟ້ອນ ໂດຍສິລະປິນແຫ່ງຊາດ ລຳພອນ ວົງວິວົງ. ບົດຟ້ອນຍິນດີຕ້ອນຮັບນີ້ເປັນບົດຟ້ອນໜຶ່ງທີ່ສະແດງໃຫ້ເຫັນເຖິງໄມຕີຈິດມິດຕະພາບ ໄປໜ້າເວທີ ຂອງປະຊາຊົນລາວບັນດາເຜົ່າ ທີ່ມີຄວາມປອງດອງ ມີຄວາມຍິນດີຕ້ອນຮັບແຂກພາຍໃນ ແລະ ຕ່າງປະເທດທີ່ມາຢ້ຽມຢາມ ແລະ ປະເທດລາວ ນັບຕັ້ງແຕ່ເໜືອຕະຫຼອດໃຕ້ ດ້ວຍຄວາມຍິ້ມແຍ້ມແຈ່ມໃສ. ຂໍສຽງຕົບມືດັງໆ ຕ້ອນຮັບ ແລະ ຕິດຕາມຮັບຊົມການສະແດງບົດຟ້ອນຍິນດີຕ້ອນຮັບ ບົດຟ້ອນຍິນດີຕ້ອນຮັບເນາະ ວັນນີ້ເຮົາໄປຊົມບັນຍາກາດ ໃນລາຄາເຕີ ຢູ່ທາງໜ້າເວທີພຸ້ນແຫຼະທຸກຄົນ. ສະຫຼາກຄົນພັກໜຶ່ງເດີ ສະຫຼາກຄົນໜຶ່ງ ລາຄາໂປສຸດໆ ອັນນີ້ຄືຕິດຕັ້ງໂຊແດງຂອງເຮົາເນາະ ເຈົ້າຈະມີລາຄາແຕ່ 10 ໃນລາຄາແຕ່ ຕໍ່ຄົນເປົ່າ ຂຶ້ນມາແລ້ວ ຂຶ້ນມາແລ້ວ. ຍ່າງໄປໜ້າໃກ້ໄປແລ້ວ. ອ້າ ຄົນຫຼາຍ. ເຕັມເລີຍ. ເຈົ້າ ເນາະ ຈົບລົງໄປແລ້ວສຳລັບການສະແດງຟ້ອນທີ່ມີຊື່ວ່າຍິນດີຕ້ອນຮັບ. ລຳດັບຕໍ່ໄປ ຂໍເຊີນບັນດາທ່ານຕິດຕາມຮັບຊົມ ແລະ ຮັບຟັງບົດເພງທີ່ມີຊື່ວ່າ ເມືອງເອກຂອງລາວ ຮ້ອງໂດຍສິລະປິນດ່ຽວ ລົດຈະນາ ອະນຸລັກ. ຂໍສຽງຕົບມືດັງໆຕ້ອນຮັບ. ເອົາ ເບິ່ງລາຍການຕໍ່ໄປບາດນີ້. ໂອ້ ຄົນຫຼາຍ ຄົນຫຼາຍ. ຄ່ຳຄືນສຸດທ້າຍຂອງງານບຸນນະມັດສະການພະທາດຫຼວງວຽງຈັນ 2025 ເນາະ. ລົດຈະນາ ອະນຸລັກ ກັບເມືອງເອກຂອງລາວ. ເຈົ້າ ຂອບໃຈຫຼາຍໆ ສຳລັບສຽງຕົບມືຈາກທຸກໆທ່ານ ຂອບໃຈຫຼາຍໆ. ລາຍການຕໍ່ໄປ ເຊີນທ່ານຕິດຕາມຮັບຊົມ ແລະ ຮັບຟັງບົດເພງທີ່ມີຊື່ວ່າ ສຽງເພງລາວ ຮ້ອງໂດຍສິລະປິນ ຄຳຕາ ລໍທີເດດ. ຂໍເຊີນບັນດາທ່ານຕິດຕາມຮັບຊົມ ແລະ ຮັບຟັງໄດ້ ຂໍເຊີນ. ສະບາຍດີ. ນສຽງເພງຢູ່ເທິງເວທີຂອງພວກເຮົາແຫ່ງນີ້ ລ້ວນແລ້ວແຕ່ເປັນສິນລະປິນທີ່ເປັນມືອາຊີບ ທີ່ເພິ່ນໄດ້ມີບົດເພງ ມີຜົນງານໃຫ້ພວກເຮົາໄດ້ເບິ່ງໄດ້ຊົມ ບໍ່ວ່າຈະເປັນຢູ່ທາງຢູທູບ ຫຼືວ່າຊ່ອງທາງຕ່າງໆ ທີ່ຕິດຕາມຜົນງານກັນຢູ່ແລ້ວເນາະ. ຂໍໃຫ້ທຸກຄົນນັ້ນສົ່ງເສີມສິນລະປິນລາວ ສົ່ງເສີມເພງລາວ ເພາະວ່າບົດເພງ ບົດຂັບ ບົດລຳ ຫຼືວ່າການສະແດງຕ່າງໆ ທີ່ເປັນວັດທະນະທຳລາວ ກໍລ້ວນແລ້ວແຕ່ເປັນມູນມໍລະດົກອັນລ້ຳຄ່າ ທີ່ສືບທອດກັນມາຈາກບັນພະບຸລຸດ ເປັນພູມປັນຍາ ເປັນໜໍ່ແໜງທີ່ບັນພະບຸລຸດລາວເຮົາໄດ້ມີການສົ່ງເສີມ ແລະກໍປົກປັກຮັກສາ ສືບທອດ ສືບຂະຫຍາຍມາຈົນຮອດປັດຈຸບັນນີ້. ບັນດາທ່ານ ຍັງມີອີກຫຼາກຫຼາຍການສະແດງທີ່ສຸດແສນໜ້າປະທັບໃຈ. ລຳດັບຕໍ່ໄປນີ້ຈະເປັນການສະແດງກາຍະສິນທີ່ສຸດພິເສດ ແລະເຊື່ອວ່າຫຼາຍຄົນກໍຄົງທີ່ຢາກຈະຄອງຄອຍຄອງຖ້າແມ່ນບໍ່? ຢາກຊົມບໍ່? ຢາກຊົມ ອົດໃຈລໍຖ້າອີກໜ້ອຍໜຶ່ງເນາະ. ກ່ອນຈະໄປຕິດຕາມຮັບຊົມການສະແດງກາຍະສິນຈາກກອງກາຍະສິນແຫ່ງຊາດ ຂໍອະນຸຍາດປະຊາສຳພັນເຖິງພໍ່ແມ່ພີ່ນ້ອງຂອງພວກເຮົາທີ່ເດີນທາງມາທ່ອງທ່ຽວບຸນນະມັດສະການພະທາດຫຼວງວຽງຈັນໃນປີນີ້ເນາະ ຂໍໃຫ້ຮັກສາໄດ້ເຖິງວັດທະນະທຳ ຮີດຄອງປະເພນີອັນດີງາມຂອງຊາດ ໂດຍສະເພາະກໍແມ່ນການເຂົ້າກາບໄຫວ້ສັກກາລະບູຊາອົງພະທາດຫຼວງເນາະ ໂດຍສະເພາະຜູ້ຍິງກໍຕ້ອງແມ່ນນຸ່ງສິ້ນເນາະ ນຸ່ງເສື້ອທີ່ສຸພາບຮຽບຮ້ອຍ ຜູ້ຊາຍກໍນຸ່ງໂສ້ງຂາຍາວເພື່ອເປັນລະບຽບຮຽບຮ້ອຍ ແລະນອກຈາກນັ້ນກໍເພື່ອເປັນການຮັກສາຄວາມສະຫງົບ ຄວາມເປັນລະບຽບຮຽບຮ້ອຍ ຊັບສິນທີ່ມີຄ່າຂອງທ່ານທີ່ຖືມາແຕ່ບ້ານ ຂໍໃຫ້ເກັບຮັກສາໄວ້ດ້ວຍຄວາມປອດໄພ ບໍ່ວ່າຈະເປັນກະເປົາເງິນເນາະ ຫຼືວ່າສາຍແຂນຄຳ ປະຫຼັດແຂນຄຳ ສາຍຄໍຄຳ ຈັ່ງຊີ້ເນາະ ໃຫ້ເອົາໄວ້ຢ່າງມິດຊິດດ້ວຍກັນ. ສຳລັບກະເປົາເງິນນີ້ ຂໍແນະນຳວ່າໃຫ້ເອົາໄວ້ທາງດ້ານໜ້າ ຖົງໂສ້ງ ບໍ່ຄວນເອົາໄວ້ທາງຫຼັງ ຫຼືວ່າຖ້າວ່າມີກະເປົາພາຍ ກໍບໍ່ຄວນທີ່ຈະສະພາຍເອົາໄວ້ຢູ່ທາງດ້ານຫຼັງເດີ ເພື່ອເປັນການປ້ອງກັນປາກົດການຫຍໍ້ທໍ້ກຸ່ມຄົນທີ່ບໍ່ຫວັງດີເນາະ ໃນການສວຍໃຊ້ໂອກາດແຫກກະເປົາ ຫຼືວ່າລັກລວງ ລັກຈົກເອົາຊັບສິນທີ່ມີຄ່າຂອງເຮົານັ້ນເອງ. ດັ່ງນັ້ນ ຄວນເອົາມາໄວ້ຢູ່ທາງດ້ານໜ້າ ຄວນຖືໄວ້ ແລະກໍມີສະຕິທຸກຄັ້ງໃນການທ່ຽວບຸນ. ຍິ່ງມື້ນີ້ເປັນມື້ສຸດທ້າຍຂອງການສະເຫຼີມສະຫຼອງບຸນນະມັດສະການພະທາດຫຼວງວຽງຈັນ ຍິ່ງມີຄົນຄັບຄ້າງໜາແໜ້ນ. ສະນັ້ນ ຕ້ອງລະມັດລະວັງ, ມ່ວນຊື່ນ ໄດ້ບຸນ ມີຄວາມສຸກ ແລະກໍໃຫ້ປອດໄພທຸກໆທ່ານເດີ. ເອົາລະ ລາຍການຕໍ່ໄປນີ້ ນຳທຸຫາທຸກໆທ່ານນັ້ນໄປຕິດຕາມຮັບຊົມການສະແດງທີ່ສຸດແສນຕື່ນເຕັ້ນ ແລະໜ້າສົນໃຈ ນັ້ນກໍຄືການສະແດງກາຍະສິນໂຍນໝວກຄູ່ ເຊິ່ງຈະເປັນແນວໃດ ຂໍເຊີນທຸກທ່ານຕິດຕາມຮັບຊົມໄດ້ ຂໍເຊີນ. ໂຍນໝວກຄູ່ນີ້ເຮົາເຄີຍຖ່າຍແລ້ວເນາະ ເຮົາຈະບໍ່ຖ່າຍເດີທຸກທ່ານ ຖ່າຍໜ້ອຍໜຶ່ງກໍໄດ້ເນາະ. ເນາະ ຂໍສຽງຕົບມືດັງໃຫ້ກັບການສະແດງກາຍະສິນໂຍນໝວກຄູ່ອີກຄັ້ງໜຶ່ງ ນັບວ່າເປັນການສະແດງທີ່ສຸດແສນປະທັບໃຈຫຼາຍ ແລະ ລາຍການຕໍ່ໄປນີ້ ເຊີນບັນດາທ່ານຕິດຕາມຮັບຊົມບົດຟ້ອນທີ່ມີຊື່ວ່າ ຜ້າໄໝໄຕຊຳ ສະແດງໂດຍໝູ່ຍິງ ປະດິດບົດຟ້ອນໂດຍ ນຸດ ພຸດທະວົງສາ ເນື້ອຮ້ອງທຳນອງໂດຍ ກະວີກຽດ ຄຳສົມນິດ ປະດິດດົນຕີໂດຍ ສົມພົງ ສີສຸວັນນະວົງ ເຊິ່ງບົດຟ້ອນດັ່ງກ່າວນີ້ແມ່ນບົດຟ້ອນທີ່ສະແດງໃຫ້ເຫັນເຖິງສອງມືນາງງ່າງຟືນຂຶ້ນຕ່ຳ ຄິດລາຍດອກ ສອດກະສວຍແກ່ງກວຍ ສາວຈູດຊຳ ປະດິດສ້າງດວງດອກ ຜ້າລາຍຄິດລາຍນາກ ລາຍນ້ຳໄຫຼ ສິ້ນຕາມມຸກໄໝມ້ອນ ໄໝຫຼາບງາມໆ ຈັບໃຈໃຜມາເຫັນກໍຍ້ອງວ່າ ງາມແທ້ຜ້າໄໝໄຕຊຳ. ຂໍເຊີນບັນດາທ່ານຕິດຕາມຮັບຊົມການສະແດງຟ້ອນ ຂໍເຊີນ. ຜ້າໄໝໄຕຊຳ ຊຳເໜືອເນາະ. ຢາກຂຶ້ນມາແລ້ວ ນີ້ເນາະ ຂຶ້ນມາທາງນີ້ໄປແລ້ວ. ທີ່ຜ່ານໄປແລ້ວນັ້ນກໍເປັນບົດຟ້ອນທີ່ມີຊື່ວ່າ ຜ້າໄໝໄຕຊຳ ທີ່ເປັນບົດຟ້ອນທີ່ສື່ໃຫ້ເຫັນເຖິງສີໄມ້ລາຍມືຫັດຖະກຳຂອງແມ່ຍິງລາວ ຢູ່ທາງພາກເໜືອຂອງປະເທດລາວ. ລາຍການຕໍ່ໄປ ຂໍເຊີນບັນດາທ່ານຕິດຕາມຮັບຊົມ ແລະ ຮັບຟັງບົດເພງທີ່ມີຊື່ວ່າ ແກ້ວຫຼັກເມືອງ ຮ້ອງໂດຍສິນລະປິນ ບິນດາວອນ ວິຈິດວົງສາ. ຂໍເຊີນບັນດາທ່ານຕິດຕາມຮັບຊົມ ແລະ ຮັບຟັງ. ຂໍເຊີນ. ແກ້ວຫຼັກເມືອງ.ຂອບໃຈຫຼາຍສຳລັບສຽງຕົບມື ກໍຂໍສຸກສະບາຍດີເດີ. ເປັນຈັ່ງໃດ ທ່ຽວບຸນທາດຫຼວງມ່ວນບໍ່? ເປັນຈັ່ງໃດກໍຂໍອວຍພອນໃຫ້ພີ່ນ້ອງເຮົາທ່ຽວບຸນທາດຫຼວງດ້ວຍຄວາມເບີກບານມ່ວນຊື່ນເດີ ແລ້ວກໍເດີນທາງກັບບ້ານຕະຫຼອດປອດໄພເດີ. ຂໍຂອບໃຈຫຼາຍໆ. ຂໍສຽງຕົບມືດັງໃຫ້ກັບສິນລະປິນ ມິດດາວອນ ວິຈິດວົງສາ ເຈົ້າຂອງຜົນງານເພງແກ້ວຫຼັກເມືອງ ມື້ນີ້ເພິ່ນມາເອງເລີຍເນາະ. ແລະ ລາຍການຕໍ່ໄປ ຂໍເຊີນບັນດາທ່ານຕິດຕາມຮັບຊົມການສະແດງຂັບທຸ້ມຫຼວງພະບາງ ເຊິ່ງເປັນການຂັບທຸ້ມຄູ່ຍິງຊາຍ ໂດຍອະນຸສອນ ໄພຍະສິດ ແລະ ອະນຸ ສຸນັນທາ. ຂໍສຽງຕົບມືດັງໆຕ້ອນຮັບ.